ຄົນໂດຍສານກໍເຕັມລົດ ຝົນກໍຕົກຮ່ຳທຸກຄົນ. ໂອ້ ເຕີ ແຮງອີ່ຫຼີຝົນນະ ຈົນສຸດທາງເລີຍ. ກາບທັກທາຍສະບາຍດີຍາມເຊົ້າໆນະທຸກຄົນ. ວິດີໂອນີ້ບ່າວວົງກໍຢູ່ທີ່ບ້ານນາໝາກເກີນ້ອຍ ຫຼື ບ້ານນາສະໜາມ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ເປັນບັນຍາກາດເຊົ້າໆທີ່ຝົນຕົກທຸກຄົນ ຝົນຕົກສາມສີ່ມື້ເລ່ນເລີຍນະ ທີ່ເຮັດໃຫ້ຊາວບ້ານເຂົາເຈົ້າຊາວນາກໍໄດ້ມາດຳໄຮ່ດຳນາ ປັກດຳເຂົ້ານາປີແລ້ວ. ເຮົາກໍຊິເດີນທາງໄປເມືອງວິລະບູລີທຸກຄົນເນາະ. ຄາດໝາຍວ່າຊິໄປທາງເລກ 10 ແຕ່ໄປບໍ່ໄດ້ທຸກຄົນ ຝົນຕົກຫຼາຍ ຢ້ານນ້ຳຖ້ວມທາງເນາະ. ກໍຊິໄດ້ເຂົ້າທາງສູ່ເມືອງອາດສະພອນ ແລ້ວກໍກ່ຽວໄປເມືອງອາດສະພັງທອງ ພະລານໄຊ ເມືອງພີນ ເຊໂປນ ເຂົ້າສູ່ເມືອງວິລະ ແລ້ວໄປຈົນສູ່ເມືອງວັງນະ. ການທຳພາລະກິດຄັ້ງນີ້ກໍຊິເພື່ອໄປພຸ້ນແຫຼະ ໄປຫາຊົນນະບົດ ໄປຫາສາວໆ ແຖວພູໄທເມືອງວັງທຸກຄົນ. ກໍບ້ານສາວດອນເນາະ ເຮົາກໍມາຫຼາຍມື້ແລ້ວນະ ບໍ່ໄດ້ໄປອັບເດດເນາະ. ເດີ ກໍໄປຕິດຕາມຊົມນຳກັນ ສະພາບເສັ້ນທາງກໍຈະມີຍາກແດ່ເລີແດ່ ແລ້ວກໍຝົນຕົກທຸກຄົນເນາະ. ໄປກັນເລີຍທຸກຄົນ. ແຕ່ອອກເດີນທາງແຕ່ບ້ານມານະ ພີ່ນ້ອງ ບໍ່ໄດ້ຖ່າຍ ບໍ່ໄດ້ອັບເດດເລີຍເນາະ ເພາະວ່າຝົນຕົກແຮງຫຼາຍນະທຸກຄົນນະ. ເຮົາອັບເດດແຕ່ເມືອງພະລານໄຊເນາະ ເມືອງພະລານໄຊໄດ໋ນີ້ພີ່ນ້ອງ ມາຮອດເມືອງພະລານໄຊແລ້ວນະ. ຕັດພາບມາຢູ່ເມືອງພະລານໄຊ ແຂວງສະຫວັນນະເຂດເນາະ ເດີນທາງເສັ້ນທາງເລກ 9 ມຸ່ງໜ້າຂຶ້ນສູ່ເມືອງພີນ ສະພານເຊດຖະໂມກ ເມືອງພີນ ເຊໂປນ ພີ່ນ້ອງ ຄາວິລະ ໄປຮອດອັນຕາແສງເມືອງວັງ ຫຼື ສູ່ເມືອງວັງນະ. ໄລຍະທາງກໍ 255 ກິໂລແມັດ ຕັ້ງກິໂລແມັດໄວ້ຫາກ່ອນນັ້ນພີ່ນ້ອງເອີຍເນາະ. ນີ້ແຫຼະເສັ້ນທາງກໍເສັ້ນທາງດີຢູ່ ແຕ່ເສຍດາຍທີ່ຝົນຕົກທຸກຄົນ ຝົນຕົກສຸດທາງເລີຍ. ຊາວບ້ານເຂົາເຈົ້າກໍໄດ້ດຳໄຮ່ດຳນາແລ້ວບາດນີ້ ຝົນຕົກແຮງແລ້ວພີ່ນ້ອງເອີຍ. ມຸ່ງໜ້າຂຶ້ນສູ່ພຸ້ນແຫຼະ ຊົນນະບົດທີ່ຫ່າງໄກສອກຫຼີກຊົນເຜົ່າຜູ້ໄທ ທີ່ເຮົາເຄີຍໄປນະ ໄປແລ້ວຕ້ອງໄດ້ນອນ ກັບບໍ່ໄດ້ພີ່ນ້ອງ. ເປົ້າໝາຍກໍຄືຊິຮອດພຸ້ນແຫຼະ ຄ່ຳພຸ້ນແຫຼະເນາະ 4 5 ໂມງແລງ ເຮົາບໍ່ຮູ້ຈັກໂມງນະ. ຖ້າລົດບໍ່ຊໍກໍຊິຮອດໄວທຸກຄົນ ແຕ່ວ່າຝົນຕົກເນາະ ປົກກະຕິກໍປະມານບ່າຍໂມງ 2 ໂມງກໍຮອດ. ມື້ນີ້ຝົນຕົກແລ່ນລົດໄວບໍ່ໄດ້ເນາະ. ນີ້ແຫຼະຄືບັນຍາກາດໃນລະຫວ່າງທາງເນາະ ເຮົາໄປ ເປັນເສັ້ນທາງດີໄດ໋ ເສັ້ນທາງເລກ 9 ນີ້ເສັ້ນທາງດີກວ່າໝູ່ເລີຍພີ່ນ້ອງເອີຍ ຂອງແຂວງສະຫວັນນະເຂດເນາະ. ເຮົາໄປເຮົາມາກໍສະດວກສະບາຍ ມີລົດໂດຍສານພ້ອມ. ແຕ່ຖ້າຝົນຕົກຫຼາຍເນາະ ລະຫວ່າງເຊໂປນຫາເມືອງວິລະນະ ມັນຈະນ້ຳຖ້ວມທາງເດ້ທຸກຄົນ. ນີ້ຈະເປັນຂົວເຊຊຳຊອຍ ມຸ່ງໜ້າຂຶ້ນສູ່ຂົວເຊຊຳຊອຍ ພີ່ນ້ອງ ນ້ຳເລີ່ມຫຼາຍແລ້ວເນາະ. ໃຜເຄີຍມາອາດຈະຮູ້ດີນະພີ່ນ້ອງເນາະ. ໄປ ສະພາບເສັ້ນທາງເນາະ ມຸ່ງໜ້າໄປເລື້ອຍໆນະ. ງົວກໍຍັງມີຕາມເສັ້ນທາງທຸກຄົນ ບາງຄົນກໍມີຮອດລົດໄຖນາໄດ໋. ບັນຍາກາດ ຝົນຕົກຄຶ້ມໆ ກ້ອງກໍຈົນມົວເລີຍ ຝົນຕົກຫຼາຍທຸກຄົນເອີຍ.ເນາະທຸກຄົນ ຕອນນີ້ເຮົາກະເດີນທາງມາຮອດເຊດຖະໂມກເນາະ ເມືອງພີນທຸກຄົນ. ເປັນເວລາທີ່ 12 ໂມງຕົງເລີຍນະເນາະ. ຝົນຕົກກໍບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງເນາະ ເສັ້ນທາງແຕ່ບ້ານນາໝາກເກີມາຫາບ້ານຫີນສີວ ຈະເປັນທາງແດງທຳມະດາ ກໍຫາກໍເປັນທາງຢາງແຫຼະທຸກຄົນເນາະ. ໄລຍະທາງກໍໄກພໍສົມຄວນ ຄືຊິ 5 ໂມງແລງພຸ້ນແຫຼະ ຮອດຈຸດໝາຍປາຍທາງພຸ້ນນີ້ເນາະ. ເຮົາກໍມາແວ່ກິນເຂົ້າທີ່ຮ້ານເລໄລເນາະ ທີ່ເຊທະໝວກ ພີ່ນ້ອງ ດອນເຄີຍແວ່ຮ້ານອາຫານຕາມສັ່ງເນາະ. ຫຼັງຈາກພັກລົດແລ້ວເນາະ ກິນເຂົ້ານ້ຳຊຳປາແລ້ວກະເດີນທາງຕໍ່ທຸກຄົນເນາະ. ເຝີນ້ຳຕົກພີ່ນ້ອງ ເຂົ້າທ່ຽງມື້ນີ້ເນາະ. ຫຼັງຈາກເຮົາພັກລົດແລ້ວປະມານ 30 ນາທີ ກໍເດີນທາງຕໍ່ພຸ້ນແຫຼະ ມຸ່ງໜ້າເຂົ້າເມືອງພີນ ແລ້ວກະໄປເມືອງເຊໂປນ ແວ່ທາງແວ່ນ້ຳບໍ່ ໄປເມືອງວິລະບູລີເນາະ. ຫຼັງຈາກນັ້ນເຮົາກະຈະເປັນທາງແດງທຳມະດາບັດນີ້ ເຂົ້າສູ່ຕາແສງເມືອງວັງພຸ້ນແຫຼະທຸກຄົນ ເມືອງວິລະບູລີເນາະ. ຫຼັງຈາກກິນເຂົ້າແລ້ວກໍເດີນທາງຕໍ່ອີກພີ່ນ້ອງ ເດີນທາງໄປຮອດເມືອງເຊໂປນ ແລ້ວກໍມຸ່ງໜ້າເຂົ້າສູ່ເມືອງວິລະບູລີ. ນີ້ ເສັ້ນທາງເຂົ້າສູ່ເມືອງວິລະບູລີ ເສັ້ນທາງຈະແປກແລ້ວໄດ໋ທຸກຄົນ ເປັນທາງແດງທຳມະດາປະສົມກັບທາງຢາງແດ່ ເຮັດໃຫ້ມີຄວາມຫຍຸ້ງຍາກໃນການສັນຈອນ. ຖ້າຝົນຕົກໃສ່ແລ້ວມັນຈະເປັນຂີ້ຕົມແບບນີ້ແຫຼະ ປະເລະປະລະເນາະ ພະລາດລົ້ມໄດ໋ ຄັນບໍ່ແມ່ນຕີນດາມທຸກຄົນ. ຝົນກໍຕົກແຮງໆໄດ໋ມື້ນີ້ ຕົກສຸດທາງເລີຍ ບໍ່ຢຸດເລີຍນະ ຄ່ອຍແຮງ ຄ່ອຍແຮງ. ຄ່ຳພຸ້ນລະຊິຮອດຕາມຈຸດໝາຍປາຍທາງເນາະ. ລົດກະຊໍຕ້ອງ ມັນເປັນທຳມະດາພີ່ນ້ອງເອີຍ ຕ້ອງມີເຄື່ອງກຸນຈົກກຸນແຈເນາະ ບັງສູບ ໃຊ້ໃນ ຕ້ອງກຽມພ້ອມໄດ້ ໄປຜູ້ດຽວມື້ນີ້ ເຊັ່ນເຄີຍທຸກຄົນ. ຝົນຕົກໃສ່ຊຸດກັນຝົນຕະຫຼອດເລີຍນະ. ນີ້ແຫຼະອຸປະສັກໃນການເດີນທາງຈະເປັນຕະຫຼອດເລີຍ ເກືອບວ່າທຸກຄັ້ງເລີຍທຸກຄົນເດ້. ບໍ່ແມ່ນງ່າຍເນາະ 255 ກິໂລແມັດນະ ແຕ່ເຊົ້າຈົນຄ່ຳໄປຜູ້ດຽວພີ່ນ້ອງ ປະຈົນໄພ ລຸຍເນາະ ສາຍລຸຍ ຕະລຸຍເລາະລຸຍລາວພີ່ນ້ອງ. ໂດຍສານເຂົາຄົນເຕັມເລີຍທຸກຄົນ. ນີ້ໄດ໋ ຍັງມີລົດໂດຍສານຢູ່ໄດ໋. ເສັ້ນທາງເສັ້ນນີ້ຖືວ່າໂຊກສະບາຍຢູ່ ຖ້ານ້ຳບໍ່ຖ້ວມທາງນີ້ໄປໄດ້ຢູ່. ມັນຈະເປັນທາງຢາງແດ່ ທາງແດງແດ່ ປະສົມສັບປົນກັນໄປເນາະ. ເພິ່ນກຳລັງສ້ອມແປງ ແລ້ວບ້ານເມືອງມີການພັດທະນາພີ່ນ້ອງ ແບບນີ້ແຫຼະ. ກໍດີໃຈເນາະ ໄດ້ທາງຢາງໄປນຳພ້ອມໄດ໋. ນີ້ລະບັນຍາກາດຝົນຕົກຕະຫຼອດທາງເລີຍນະພີ່ນ້ອງເອີຍ. ທຸກຄົນນະ ສຳລັບອັນເຮົາເດີນທາງມາກັບຝົນຕົກ ເກືອບວ່າທຸກບ່ອນເລີຍ ຕັ້ງແຕ່ເລີ່ມແຕ່ເອາະ ແຕ່ທາງ ແຕ່ບ້ານທຸກຄົນ ຈົນມາຮອດອັນເມືອງວິລະບູລີເນາະ ຈຸດອັນຊຸມເມືອງວັງ ທ່າແສງເມືອງວັງນະທຸກຄົນ ເຮັດໃຫ້ທາງລຳບາກຫຼາຍທຸກຄົນ. ໂອ້ຍ ຝົນຕົກ ຊ່ວງຝົນຕົກລິນເນາະ. ມາຮອດພີ້ກໍຈົນຄ່ຳ 6 ໂມງປາຍກວ່າໆ 18 ນາລິກາກວ່າໆ ພີ່ນ້ອງເອີຍ. ເລີກກໍຝາກຕິດຕາມ ກົດໄລກົດແຊເນາະ ເພື່ອຊິໄປທ່ອງຊົນນະບົດ ວ່າຊິໄປຖ່າຍທອດຕາມທີ່ວິຖີຊີວິດຊາວດອນນະ ບໍ່ຮູ້ວ່າຊິເປັນຈັ່ງໃດ. ຝົນຕົກຫຼາຍພີ່ນ້ອງ ຈັກວ່ານ້ຳຖ້ວມມັນໂຄແລ້ວບໍ່ຈັກເນາະ. ດຽວຕິດຕາມ EP ຕໍ່ໄປກັນແລ້ວກັນທຸກຄົນ. ໂອ້ ລົດໝົດສະພາບເລີຍທຸກຄົນເອີຍ. 6 ໂມງ 20 ນາທີນະ 18 ນາລິກາ 20 ນາທີ ຮອດຈຸດຊຸມເມືອງວັງເນາະ ທ່າແສງເມືອງວັງທຸກຄົນ ເມືອງວິລະບູລີ. ຄ່ຳມັບ ເອາະແຕ່ 7 ໂມງປາຍ ລ້າງລົດຕໍ່ບາດນີ້ ສຸດທ້າຍແລ້ວພີ່ນ້ອງເອີຍ.